ຜັກໝີ່ສີຊອມຊະນິດດີໆ ຂາຍໄປຍີ່ປຸ່ນ ຂາຍໄປເກົາຫຼີ ຂາຍໄປບ່ອນອື່ນໆ ຂາຍໄປຕ່າງປະເທດໄດ້ເບິດ. ແຕ່ເປັນຫຍັງເຮົາເຮັດບໍ່ໄດ້? ເພາະວ່າຜູ້ນຳບໍ່ມີວິໄສທັດ, ຜູ້ນຳຂີ້ຂ້າຕາຂາວ, ຜູ້ນຳເອົາກາກ່ຽວຄ້ອນຕີມາບູຊາ, ເອົາຂອງຕ່າງປະເທດມາບູຊາ. ມັນແມ່ນຄວາມ ດຣ. ຄຳເຜີຍ ປັນມາໄລທອງ ເວົ້າເບິດ. ຄົນດີເຂົາບໍ່ໃຫ້ຢູ່, ໃຫ້ລາວຜິດກັນເພື່ອເຂົາໄດ້ຢູ່ອຳນາດ. ນີ້ ອັນນີ້ແຫຼະພີ່ນ້ອງ. ດັ່ງນັ້ນໃນປັດຈຸບັນນີ້ ສົງຄາມໃນອີຣານນັ້ນ ມັນບໍ່ມີບັນຫາຫຍັງ. ອາເມລິກາເຂົາບໍ່ໄດ້ຢ້ານອີ່ຫຍັງ. ໃນຕອນນີ້ເຂົາແກ່, ເຂົາເຮັດໃສ່ຢູໂຣບ, ເຂົາເຮັດໃສ່ຈີນ. ດັ່ງນັ້ນ ໂດນັລ ທຣຳ ຈະບອກວ່າບໍ່ມີກຳນົດໃນການຢຸດຍິງ. ໃຫ້ມັນຢູ່ແບບນີ້ແຫຼະ, ໃຫ້ມັນທໍລະມານຢູ່ແບບນີ້ແຫຼະ, ດຽວມັນກໍ collapse ເອງ. ກໍດີຄືກັນ. ຖ້າມັນຄຶກຄັກຂຶ້ນມາກໍຊ້ຳລົງໄປຈັກລູກສອງລູກ. ດຽວນີ້ຜູ້ນຳສູງສຸດຂອງອີຣານທີ່ເລືອກຂຶ້ນມານັ້ນນະ ຊາບາດບໍ່ແມ່ນຫຍັງນີ້ນະ, ມັນຊິຕາຍແລ້ວ, ຫັນໃຈໂຄມ່າແລ້ວດຽວນີ້ນະ. ເພາະວ່າສະພາບການມັນເລວຮ້າຍລົງ, ບໍ່ມີຜູ້ນຳ, ຂາດຫົວ, ແຕ່ງຕັ້ງກັນບໍ່ໄດ້, ເລີຍຍາດອຳນາດກັນ. ດຽວນີ້ແຕກກັນ, ຝ່າຍການເມືອງກັບຝ່າຍທະຫານບໍ່ໄປນຳກັນ, ຜິດກັນ. ນີ້ແຫຼະຈຸດຈົບ, ຈຸດຈົບຂອງລະບອບຜະເດັດການມັນເປັນແບບນີ້. ດັ່ງນັ້ນລູກລາວຫຼານລາວທີ່ເປັນທະຫານຕຳຫຼວດ, ພວກເຈົ້າຕ້ອງຮ່ວມມືກັບປະຊາຊົນເດີ. ຟັງສຽງປະຊາຊົນເດີ, ປະຊາຊົນຕ້ອງການຫຍັງ, ລຸງກໍຕ້ອງການອັນນັ້ນແຫຼະ. ລຸງຢູ່ຝ່າຍປະຊາຊົນເດີ, ລຸງບໍ່ໄດ້ເປັນຝ່າຍໃດ. ລຸງເປັນຝ່າຍປະຊາຊົນ, ປົກປ້ອງປະຊາຊົນ, ປົກປ້ອງຄົນລາວ. ເອົາກຽດສັກສີມາໃຫ້ຄົນລາວ, ນຳເອົາຄວາມຈະເລີນໃນຕ່າງປະເທດມາໃຫ້ພວກເຈົ້າ ໃນອະນາຄົດຂ້າງໜ້າ. ລຸງຕິດຕໍ່ປະສານງານກັບຄົນທົ່ວໂລກ. ເຈົ້າຟ້າຊາຍສຸລິວົງສະຫວ່າງ ໄປປະສານງານກັບທຸກປະເທດ ໃຫ້ລາວລວມລາວອີກຄັ້ງໃໝ່, ສ້າງສາພັດທະນາອີກຄັ້ງໃໝ່. ດັ່ງນັ້ນ ເຈົ້າຟ້າຊາຍສຸລິວົງສະຫວ່າງເປັນກາວໃຈໃຫ້ຄົນລາວໃນ ແລະ ນອກ. ເພິ່ນບໍ່ໄດ້ເປັນສັດຕູຜູ້ໃດ, ເພິ່ນບໍ່ໄດ້ລັກສົມບັດ, ເພິ່ນບໍ່ໄດ້ມີຮັ່ງມີ, ເພິ່ນບໍ່ໄດ້ເອົາເງິນເອົາຄຳມາ, ເພິ່ນບໍ່ໄດ້ຂາຍແຜ່ນດິນມາ. ພວກເຈົ້າຕ້ອງສືບສວນຄືນເບິດ. ຄວາມຈິງໃນປະຫວັດສາດມັນເວົ້າເບິດແລ້ວ. ຄວາມຈິງຂອງພວກພາບໃນອະດີດເຂົາເວົ້າກັນເບິດແລ້ວ, ບັນທຶກໄວ້ແຕ່ນານ. ລາຊະວົງລາວບໍ່ໄດ້ລັກເງິນຜູ້ໃດ, ບໍ່ໄດ້ເອົາເງິນຜູ້ໃດ. ນີ້ແຫຼະ ພີ່ນ້ອງຕ້ອງຄິດເບິ່ງ, ພີ່ນ້ອງຕ້ອງຄິດໃຫ້ດີ. ດັ່ງນັ້ນຄົນລາວບໍ່ຕ້ອງເປັນສັດຕູກັນ, ຝ່າຍການເມືອງກໍບໍ່ຕ້ອງແຍ່ງກັນ, ເປັນອັນດຽວ, ຢູ່ພາຍໃຕ້ຄັນທຸງໄຊຂອງລາຊະວົງລາຊາຫົ່ມຂາວ. ເຮົາຖືກກັນເບິດເດີ ທຸກຝ່າຍການເມືອງເດີ. ຖ້າຜູ້ໃດໄປຕາມນີ້ລະບໍ່ໄດ້ຂັດກັນດອກ, ຖຽງກັນກະຢ່າຜ່ານມາ, ແຕ່ວ່າຕໍ່ໄປຕ້ອງເປັນໜຶ່ງດຽວ. ມື້ນີ້ຂ້າພະເຈົ້າຈະເລີກໄວ ຈະຢຸດໄວ ເພາະຂ້າພະເຈົ້າມີພາລະແນວອື່ນເນາະ. ຂໍອຳລາພາຈາກເທົ່ານີ້, ພົບກັນໃໝ່ໃນມື້ອື່ນ. ໂຊກດີເປັນຂອງທ່ານຜູ້ຟັງຜູ້ຊົມ. Good night, bonne nuit, ລາຕີສະຫວັດທຸກທ່ານທຸກຄົນ. ບາຍບາຍ, ໂຊກດີເບິດທຸກຄົນເດີ. ແລະຜູ້ໃດບໍ່ທັນຢາກນອນກໍຟັງເພງຕໍ່ກໍໄດ້ເດີ.